ໃນວັນທີ 23 ກໍລະກົດ 2026, ທ່ານນາງ ບົວລະພັນ ທີລະສັກ ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ, ກົດໝາຍ ແລະ ຍຸຕິທຳ ສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊຸກຍູ້ວຽກງານ ຢູ່ສານປະຊາຊົນເຂດ 2 ແລະ ອົງການໄອຍະການປະຊາຊົນເຂດ 2 ນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດບັນດາຄາດໝາຍ 6 ເດືອນຕົ້ນປີ, ທິດທາງແຜນການ 6 ເດືອນທ້າຍປີ 2026 ຂອງຂົງເຂດຍຸຕິທຳ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ເປັນກຽດຕ້ອນຮັບຂອງທ່ານ ບົວວອນ ສີຫາວົງ ປະທານສານປະຊາຊົນເຂດ 2 ແລະ ທ່ານນາງ ເກດແກ້ວ ແສງສຸລິດ ຮອງປະທານອົງການໄອຍະການປະຊາຊົນເຂດ 2, ມີຄະນະພັກຄະນະນຳ ແລະ ພະນັກງານສານປະຊາຊົນເຂດ 2 ແລະ ອົງການໄອຍະການປະຊາຊົນເຂດ 2 ນະຄອນຫຼວງວຽງຈັນເຂົ້າຮ່ວມ. ຈຸດປະສົງໃນການລົງເຄື່ອນໄຫວໃນຄັ້ງນີ້ ເພື່ອຊຸກຍູ້ການຈັດຕັ້ງປະຕິບັດວຽກງານໃຫ້ມີຄວາມຖືກຕ້ອງ, ມີປະສິດທິພາບ ແລະ ປະສິດທິຜົນ ໃນການປະຕິບັດລະບຽບກົດໝາຍ, ລະບຽບການຕ່າງໆ ຕາມຂອບເຂດຂອງຂະແໜງການຮັບຜິດຊອບ. ພ້ອມດຽວກັນນັ້ນ, ບັນດາພາກສ່ວນທີ່ເຂົ້າຮ່ວມກໍໄດ້ຮັບຟັງລາຍງານຫຍໍ້ການເຄື່ອນໄຫວວຽກງານຮອບດ້ານໃນໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການວຽກງານຈຸດສຸມ 6 ເດືອນທ້າຍປີ ຂອງສານປະຊາຊົນເຂດ 2 ແລະ ອົງການໄອຍະການປະຊາຊົນເຂດ 2 ນະຄອນຫຼວງວຽງຈັນ, ພ້ອມທັງໄດ້ປຶກສາຫາລືດ້ານຂໍ້ຫຍຸ້ງຍາກ ແລະ ສິ່ງທີ່ທ້າທາຍພົບພໍ້ໃນການປະຕິບັດໜ້າທີ່ຕົວຈິງ, ພ້ອມທັງແນະນຳທິດທາງການແກ້ໄຂບັນຫາ ແລະ ເພື່ອຍົກລະດັບຄຸນນະພາບວຽກງານຂົງເຂດດັ່ງກ່າວ ໃຫ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້.